ດູດດິນບໍ່ທັນແລ້ວ ຕາຍຄໍລໍແລ້ວບາດນີ້. ໂອ້ ເອົາໄວ້ອອກໄປເລີຍ. ດູດດິນບໍ່ທັນແລ້ວ ຕາຍຄໍລໍແລ້ວເນາະ. ສະບາຍດີເດີເຈົ້າຂອງລົດດູດ. ສະບາຍດີ. ແລ້ວລະບໍ່ນີ້ດູດບາດນີ້? ຍັງບໍ່ແລ້ວຊ້ຳ. ຍັງໜ້ອຍໜຶ່ງ ເກີດການຂັດຂ້ອງຈັກໜ້ອຍ. ທາງເຕັກນິກ. ແລ້ວຮຽບຮ້ອຍບັດນີ້ ເຊັກລົດ. ຮຽບຮ້ອຍເນາະ. ເງາະຫຍັງເດ້ເນາະ ຊິແລ້ວຢາກໄດ້ເງິນໄປເງາະບາດນີ້. ໂອ້ ລົດເງາະ. ເອີ ງອກເປັນຄືກັນເນາະ ບໍ່ແມ່ນເມື່ອຍບໍ່ຈັກ. ບໍ່ໄດ້ຖອນບໍ່ຈັກ. ບັກໃຫຍ່ມາກ. ນີ້ ໄດ້ເປັນໂຊເຟີຮັບຈ້າງ. ໂຕ ບຸນທະວີຂຶ້ນແລ້ວເນາະພີ່ນ້ອງ. ເຈົ້າພວງມາໄລ່ ລ້ຽວມາພີ້. ໂອ້ ແນ່ນອນ ມັນເປັນອະດີດເດ້ນີ້. ເປັນຈັ່ງໃດນະ ຄວາມຮູ້ສຶກ? ຄັກຢູ່ບໍ່? ຄັກບໍ່? ຄັກຢູ່. ລ້ຽວມາພີ້ ລ້ຽວມາເບິ່ງກ້ອງພີ້. ສ່ວນຫຼາຍຢ້ານຕົກເນາະ. ຢາກໄດ້ບໍ່? ຊິຕົກຢູ່ໃນລົດບໍ່ໄດ້ຕິ. ອໍ ຕີນກໍໃຫຍ່ອີ່ຫຼີເນາະນີ້. ຕີນນີ້ບໍ່ແມ່ນລາຄາ 30,000 ບໍ່ຈັກນີ້ເນາະ. ຕີນນັ້ນ. ເອີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອ ຫຼືວ່າ Facebook Fanpage ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງບຸນທະວີ ບ້ານຂອງນ້ອງສາຍຟ້າເພິ່ນອີກແລ້ວເນາະພີ່ນ້ອງເນາະ. ກະຄ່ອນຂ້າງຈະຫຼາຍມື້ພໍສົມຄວນເນາະ ພີ່ນ້ອງທີ່ບໍ່ໄດ້ເດີນທາງເຂົ້າມາຫາທາງນ້ອງເພິ່ນ ກໍປະມານ 15 16 ມື້ແລ້ວເນາະພີ່ນ້ອງ ບໍ່ໄດ້ເດີນທາງມາຫາເພິ່ນເນາະ. ເຊິ່ງມື້ນີ້ກໍມີໂອກາດແວ່ທາງນ້ອງເພິ່ນເນາະ ເພາະວ່າທາງນີ້ກໍເປັນທາງຜ່ານພໍດີ ທາງຜ່ານໄປດ້ານພໍ່ຕູ້ໂຈຍ ແລ້ວກໍບ້ານຂອງນ້ອງອາເບີຍເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງແມ່ນວ່າມື້ວານນີ້ກໍບໍ່ໄດ້ເດີນທາງໄປຫາທາງນ້ອງອາເບີຍເພິ່ນເນາະພີ່ນ້ອງເນາະ. ກໍໄດ້ເວົ້າອອກຄລິບເລັກໆນ້ອຍໆ ກ່ຽວແກ່ກັບການຊື້ດິນຊື້ດອນໃຫ້ນ້ອງເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ກໍມີ FC ກໍຫຼາຍໆຄົນເນາະພີ່ນ້ອງ ບໍ່ພ້ອມ ຖ້າວ່າຊິຊື້ດິນໃນປ່າ ເປັນມູນຄ່າ 10 ລ້ານຫັ້ນແຫຼະພີ່ນ້ອງ ເນື່ອງຈາກວ່າມັນຫ່າງໄກຄວາມຈະເລີນເນາະພີ່ນ້ອງ. ແບບວ່າທາງເຂົ້າບ້ານເພິ່ນນະ ປາໂທ້ ຍາກພີ່ນ້ອງເນາະ. ຖ້າວ່າເປັນຍາມຝົນນີ້ແຮ່ງຍາກ ຖ້າວ່າເຮົາມີໂຄງການຊ່ວຍເຫຼືອອີ່ຫຼີກໍໄປມາຄ່ອນຂ້າງຈະລຳບາກເນາະ. FC ເພິ່ນກໍເລີຍແນະນຳວ່າ ຄັນວ່າຊິຊ່ວຍນ້ອງເພິ່ນອີ່ຫຼີກໍຫາບ່ອນດິນບ່ອນທີ່ມັນດີໆເນາະພີ່ນ້ອງ ແບບວ່າບ່ອນທີ່ມັນເໝາະສົມຫັ້ນແຫຼະ ຕິດຖະໜົນໃຫຍ່ບໍ່ ຫຼືວ່າຖະໜົນທາງແດງກໍຍັງໂອເຄ ຄ້າຍໆແບບວ່າບ້ານພໍ່ຕູ້ໂຈຍນີ້ແຫຼະເນາະພີ່ນ້ອງ. ເພິ່ນຢາກໃຫ້ຫາແບບນັ້ນເນາະພີ່ນ້ອງ ທາງເຮົາກໍເລີຍນີ້ແຫຼະ ຊອກຢູ່ຕອນນີ້ວ່າຊິໄດ້ຫຼືບໍ່ເນາະພີ່ນ້ອງເນາະ. ກໍຄືວ່າທາງບ່າວພອນຄືວ່າສູ້ລາຄາດິນບໍ່ໄຫວ ເພິ່ນວ່າເນາະພີ່ນ້ອງ. ມັນເປັນຈັ່ງໃດ ເພິ່ນອອກໄປເລາະວານນີ້ ມັນແພງບໍ່ ຫຼືວ່າຈັ່ງໃດເນາະ ທາງເຮົາກໍຍັງບໍ່ຮູ້ເນາະ. ດຽວເປັນຈັ່ງໃດກໍຕິດຕາມກັນເນາະພີ່ນ້ອງເນາະ. ກ່ອນຈະໄປຫານ້ອງເພິ່ນຫັ້ນແຫຼະ ກໍມາແວ່ເລັກໆນ້ອຍໆກ່ອນເນາະພີ່ນ້ອງເນາະ. ເຊິ່ງມາມື້ນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ຊື້ຂອງຂະໜົມເລັກໆນ້ອຍໆມາຝາກທາງນ້ອງເພິ່ນເນາະ. ຊັ້ນກໍເຂົ້າໄປຫາທາງນ້ອງບຸນທະວີ ແລະກໍນ້ອງສາຍຟ້າເພິ່ນເລີຍເນາະພີ່ນ້ອງເນາະ. ສະບາຍດີປ້າລຸງ. ສະບາຍດີເພິ່ນນະແມ່. ໄວ້ ເອົາມື ຍົກມືຂຶ້ນ. ເອົາບໍ່ຂະໜົມ ຊື້ຂະໜົມມາຝາກອັນສາຍຟ້າເນາະພີ່ນ້ອງເນາະ ກັບນ້ອງບຸນທະວີເພິ່ນ ເລັກໆນ້ອຍໆ. ນີ້ເດ້ ຊື້ຂະໜົມມາໃຫ້ນ້ອງເພິ່ນເນາະພີ່ນ້ອງ. ສະບາຍດີສາຍຟ້າ ຫວັດດີ. ກິນເຂົ້າແລ້ວບໍ່ມື້ນີ້ນະ? ກິນກັບຫຍັງ? ກິນກັບຕຳບັກເຂືອ. ໃຜຕຳໃຫ້? ແຈ່ວເຂືອ. ໂອ້ ກິນຢູ່ບໍ່ຂະໜົມອ້າຍຊື້ມາຝາກ? ເຮັດແນວໃດ? ເຮັດແນວໃດ? ເອົານຳຜູ້ໃຫຍ່. ເຮັດແນວໃດ? ແນວນີ້ແມ່. ຂະໜົມຫຍັງຮູ້ຈັກບໍ່? ຮະ? ບໍ່ຮູ້ຈັກ. ໂອ້ ເຄີຍກິນຢູ່ບໍ່ນະ? ເຄີຍກິນຢູ່ເນາະ. ໄປບ່ອນເພິ່ນດູດດິນພຸ້ນ ໄປຍ່າງ. ປະໄວ້ນີ້ແລ້ວ. ໂອ້ ເນາະພີ່ນ້ອງ ເພິ່ນດຸດດິນຕຽມຊິຕັ້ງເຮືອນໃຫ້ນ້ອງສາຍຟ້າກັບບຸນທະວີແລ້ວເນາະພີ່ນ້ອງ. ອັນເດ ປາ ມາຈົນດຸດຈົນຊິແລ້ວແລ້ວເນາະພີ່ນ້ອງ. ນີ້ເດ້ ສະແດງວ່າຕຽງຊິຕັ້ງແລ້ວຕິບາດນີ້ ນີ້ ຕັ້ງມື້ໃດນີ້? ຍ່າງໄວແທ້ນະ ຍ່າງກໍບໍ່ທັນ. ໂອ້ ນັ້ນເດ້. ນັ້ນເດ້ເນາະພີ່ນ້ອງ. ໂອ້ ເພິ່ນຫຼຸດມື້ນີ້. ອັນນີ້ເນາະພີ່ນ້ອງ. ເພິ່ນຈະຕັ້ງບ່ອນນີ້ເລີຍເນາະ ສະແດງວ່າເພິ່ນຄູນສູງຢູ່ເນາະພີ່ນ້ອງ. ເອີ ນັ້ນເດ້ ນັ້ນເດ້. ສະບາຍດີບຸນທະວີ. ເອີ ໂດຍ ສະບາຍດີ. ສະບາຍດີເດີ ບ່າວຄຳໄພເດີ. ສະບາຍດີ ບ່າວແອນ. ເອີ ສະບາຍດີຄືກັນ. ເປັນໃດ ຄິດຮອດອ້າຍບໍ່? ຈັກມື້ແລ້ວບໍ່ໄດ້ມາ? 19 ມື້ແລ້ວ. ຈື່ດີເນາະ. ເອີ ແມ່ນຕິ ສາຍຟ້າ 19 ມື້ແລ້ວອ້າຍເພິ່ນມາ. ໂອ້ ດົນເຕີບເນາະ. ຂ້ອຍນີ້ 20 ມື້ຂ້ອຍ ບໍ່ມີເວລາມາ. ມື້ຈະໄດ້ມາ. ເອີ ປັນກັນກິນເດີ ກັບອ້າຍເດີ ຂະໜົມອ້າຍຊື້ມາໃຫ້ເດີ. ຢ່າວ່າກິນຜູ້ດຽວ ກິນຜູ້ດຽວນີ້ເປັນຫວັດໂລດ ຍາມໜາວ ຍາມຫົວລົມຫົວຍາມເນາະ. ມາເຮີ້ຍ ຕິດໄມນີ້ ໃຜຊິໃສ່ໄມເອົາ. ຮັລໂຫຼ ຮັລໂຫຼ ໄມ ໜຶ່ງ ສອງ ສາມ ສີ່ ຫ້າ ໄດ໋. ວ່າເປັນໃສ່ໄມກັນ. ເອີ ເອີ ໃສ່ໄມ ກູຄົນມີໄມ ກູຄົນຍັງແຕ່ຂ້ອຍນີ້ບໍ່ມີໄມນີ້. ກິນເຂົ້າຍັງມື້ນີ້ນະ? ຊື້ໄມ. ຕົ້ມໝີ່. ຕົ້ມໝີ່. ເອີ ໃຜຕົ້ມ? ເຮົາຕົ້ມເອງ. ຕົ້ມເອງ. ປຸງຢູ່ບໍ່ຕົ້ມໝີ່ກໍໄດ້? ເອົາຫຍັງແດ່ໃສ່? ນ້ຳປາກັບນ້ຳຕານ. ເອີ ເຮົາປຸງເອງ. ຈັກໄດ້ຍິນຫຼືບໍ່ເນາະ? ຈັກໄດ້ຍິນສຽງລົດອັນນີ້. ແມ່ນ ສຽງລົດ ສຽງທາງ ບໍ່ຈັກທາງໃຫຍ່ ຈັກລົດຫຼຸດເນາະ. ພີ້ ອອກມາພີ້ ອອກມາພີ້. ຢູ່ພີ່ນ້ອງເອີຍ. ມານັ່ງຢູ່ພີ້. ເອົາໄວ້ແມ່ຂະໜົມນະ. ກິນບໍ່ໄດ້ກິນໄດ້. ພີ້ ພີ້ ມານັ່ງພີ້. ທາງຈະເປັນຕຸກລຸກເລີຍ. ເພິ່ນຖົມຈັກລົດອັນນີ້ 10 ລົດ. ໂດຍ. ໂອ້ ພໍແລ້ວບໍ່ ຫຼືວ່າຈັ່ງໃດນີ້ນະ? ພໍແລ້ວ. ພໍແລ້ວ. ຖ້າບໍ່ດີມາບັດນີ້. ຖ້າເພິ່ນມາຈ່າຍເງິນບໍ່? ໂດຍ. ເອີ ລົດເທົ່າໃດນີ້ນະ? 600. ລົດລະ 600 ບາດ. ໂດຍ. ໂອ້ ສະແດງວ່າແພງເຕີບ 600 ເນາະ. ເອີ ຖ້າລົດ 500 ແຕ່ເຂົາບໍ່ໄດ້ຫຼຸດໃຫ້. ຖ້າລົດ 500 ແລ້ວເຂົາບໍ່ຫຼຸດ ຖ້າ 600 ແລ້ວກໍຈະຫຼຸດ. ໂດຍ. ໂອ້ 10 ລົດຄືໄດ້ຫຼາຍເຕີບເນາະ. ຖົມເລີຍບໍ່ຕໍ່ອັນນັ້ນນະ ຫຼືວ່າບໍ່ໄດ້ຖົມ? ຍັງ ບໍ່ຮອດ. ບໍ່ຮອດ. ເອີ ສະແດງວ່າເພິ່ນຫຼຸດກໍພຽງຢູ່ເນາະ ແນມເບິ່ງນີ້ກໍໄດ້. ອັນນີ້ເນາະພີ່ນ້ອງ ພຽງຢູ່ ພຽງຢູ່. ໜາວ ໃສ່ເສື້ອແຂນຍາວສອງໂຕ. ໜາວຂະໜາດ ລົມຂະໜາດ. ໜາວເດືອນ 5 ເດ້ພີ່ນ້ອງເອີຍ. ແຕ່ນອນກາງຄືນບໍ່ໜາວ? ບໍ່ເຄີຍເຫັນຈັກເທື່ອ ໜາວເດືອນ 5 ມັນໜາວເດືອນ 5 ກໍມີບາດນີ້. ມັນເຢັນນະ. ຂ້ອຍຈະຕົ້ມນ້ຳອາບ ຂ້ອຍມັນໜາວ. ເຮົາບໍ່? ເຈົ້າບໍ່ໄດ້ຕົ້ມບໍ່? ບໍ່. ຫຼືວ່າບໍ່ອາບເລີຍ? ອາບ ເຮົາອາບ 3 ໂມງ. 3 ໂມງເຊົ້າ. 3 ໂມງແລງ. ໂອ້ ແລງ. ຍັງພາກັນນອນຢູ່ພີ້ບໍ່ ຄຸມື້ນີ້ ຫຼືວ່າກັບເມືອພຸ້ນ? ມານອນນຳພໍ່ເຖົ້າ. ຮະ? ນອນນຳພໍ່ເຖົ້າ. ກັບເມືອນອນຢູ່ພຸ້ນ? ໂດຍ. ຢ້ານຜູ້ເຖົ້າຢ້ານຜີ ເມືອນອນນຳພໍ່ເຖົ້າ. ຍັງມີຢູ່ບໍ່ກາລະບຽບເດັກນ້ອຍດຽວນີ້ນະ ຫຼືວ່າຈັ່ງໃດ? ບໍ່. ບໍ່ມີແລ້ວ. ຢ່າເອົາແລ້ວຕິດຽວນີ້. ຢ່າແລ້ວ. ໃຫຍ່ຕິດຽວນີ້ເນາະ. ຄົນນ້ອຍເພິ່ນຢ່າເອົາແລ້ວ. ຖາມເຮົານັ້ນແຫຼະ. ເອີ ແລ້ວແຫຼະເນາະພີ່ນ້ອງ. ຮຽບໄດ້ຄັນແລ້ວແຫຼະ. ລົດລະ 600 ບາດ 10 ລົດກໍ 6000 ບາດ. ໃຫ້ນຳ ປັບໃຫ້ນຳ. ຖ້າວ່າບໍ່ປັບ ນ້ອງອັນບຸນທະວີໃສ່ເອງນີ້ ລົດເທົ່າໃດ 500 ບໍ່? ປັບເອງເນາະ. ເມື່ອຍເນາະ ປັບເອງເພື່ອຊິແລ້ວບໍ່ພຽງອີກ. ປ້າໂຕ ມັນກໍບໍ່ແໜ້ນອີກໄດ໋ ຄັນເຮົາປັບເອງອັນນີ້ ຄັນລົດຢຽບໄປຢຽບມາ ຢຽບໄປຢຽບມາ ມັນກໍແໜ້ນເອງມັນ. ຊ້ຳສາຍນ້ຳມັນແຕກວ່າຊັ້ນ. ທາງນັ້ນກໍເກີດບັນຫາພີ່ນ້ອງເອີຍ ເກີດອຸບັດຕິເຫດ ສາຍນ້ຳມັນແຕກ. ເພິ່ນມາແຕ່ເຊົ້າພຸ້ນ. ໂດຍ. ຖົມແຕ່ວານນີ້ຕິ ຄືວ່າເຮັດແຕ່ວານນີ້ບໍ່? ມື້ວານນີ້ກະຖົມໄດ້ແປດ. ວານນີ້ໄດ້ແປດລົດ. ໂດຍ. ມື້ນີ້ເອົາມາເພີ່ມອີກສອງລົດ. ໂດຍ. ກໍເລີຍຈົບມື້ນີ້ເນາະ. ໂດຍ. ແລ້ວມື້ໃດເພິ່ນອັນຊິຕັ້ງນີ້ ຮູ້ຈັກບໍ່? ຍັງບໍ່ຮູ້. ຍັງບໍ່ຮູ້. ເພິ່ນມີແຕ່ວ່າມີໂຄງການ ແຕ່ວ່າຖົມດິນຊື່ໆ. ໂດຍ. ກະຖົມດິນເນາະພີ່ນ້ອງ. ປີນີ້ແຫຼະເນາະ. ໂດຍ. ຕັ້ງປີນີ້ແຫຼະ. ດີໃຈຢູ່ບໍ່? ໂດຍ ຊິໄດ້ເຮືອນ. ໂດຍ. ດີໃຈຊ່ຳໃດ? ດີໃຈໜ້ອຍ ຫຼືວ່າດີໃຈຫຼາຍ? ຫຼາຍ. ດີ ຫຼາຍ ຊິໄດ້ເຮືອນໃໝ່ເດ້ບາດນີ້ ບໍ່ຢ້ານກໍໄດ້ ເຮືອນໃໝ່ແລ້ວບາດນີ້ ໄດ້ມີປະຕູໃສ່ລັອກຮຽບຮ້ອຍບາດນີ້ເນາະ. ມັນກໍເອົາ ໄປເດ້ພໍ່ຕູ້ ສະບາຍດີ ສະບາຍດີ ສະບາຍດີ. ຖ່າຍພາບບຸນທະວີຄິດຮອດ ບໍ່ໄດ້ເຫັນໄດ້ເຫິງວ່າ ເອົ້າ ແມ່ນ 19 ມື້ແລ້ວລາວ 19 ມື້ແລ້ວ ມາແລ້ວ ນັບຄັກແນ່ ນັບມື້ ເນາະ ເປັນຈັ່ງໃດພີ່ນ້ອງເອີຍ ໃຄຢູ່ບໍ່ຮອດ 20 ເນາະ ຍັງມື້ດຽວຊິຮອດ 20 ຍັງມື້ດຽວ ໂອ້ ເພິ່ນວ່າ 19 19 ມື້ຮອດບໍ່ 19 ມື້ ບໍ່ເນາະ ບໍ່ຊິຊື່ບໍ່ຈັກ ເອົາໄປຊື່ຫຍັງ ມື້ນີ້ກໍວັນທີ 21 ເດ້ ລາວແຮ່ງຈື່ ລາວແຮ່ງຈື່ເນາະ ລາວຈື່ ບໍ່ແມ່ນມາແຕ່ພໍ່ກັບອ້າຍຕອນນັ້ນພຸ້ນບໍ່ ເພິ່ນແມ່ນກັນ ນຶກວ່າຄືວ່າຂຶ້ນມາເລື້ອຍຢູ່ ບໍ່ ມາແຕ່ມື້ພາກລົດພຸ້ນ ມາພາກລົດພຸ້ນ ພຸ້ນແຫຼະ ມື້ພາກລົດ ມື້ພາກລົດ ກໍບໍ່ມາເລີຍ ລົດນ້ອຍ ແລ້ວກໍບໍ່ມາເລີຍ ແລ້ວກໍບໍ່ໄດ້ມາເລີຍ ທາງນ້ອງເພິ່ນຄິດຮອດ ໄອ້ໜ້າສາຍຟ້າເຫັນອັນຂ້ອຍແລ່ນມາຫາໂລດເມື່ອກີ້ນີ້ ມາກັບໃຜເພິ່ນວ່າ ມາກັບເບົາແອນວ່າ ເດ້ ເບົາແອນມາພຸ້ນ ລາວຈື່ຜູ້ນີ້ ລາວວ່າຜູ້ມາກັບເບົາແອນ ຈື່ຕິ ໃຊ່ວ່າ 19 ມື້ 19 ມື້ພີ່ນ້ອງເອີຍ ເກືອບຮອດ 20 ມື້ນັ້ນຂີ່ລົດມານຳ ແມ່ນ ມື້ເຮົາມານຳກັນ ຊ້ອນກັນມານີ້ ມັນກໍເລີຍຈື່ເນາະ ບັດນີ້ມາກັບເບົາແອນ ມື້ນີ້ມາ ຈັກມື້ແລ້ວມາ ບໍ່ໄດ້ມານີ້ບໍ່ຈ້ອຍ ມື້ທີສອງບໍ່ ບໍ່ຈ້ອຍ ເປັນເດືອນ ເດືອນໜຶ່ງ ເປັນເດືອນເນາະ ໄປຈັ່ງໃດ ຂຶ້ນບ້ານຊະນູນພຸ້ນບໍ່? ຊິໄປພຸ້ນແຫຼະມື້ນີ້ກໍໄດ້ ໄປນຳຜູ້ຄົນເຂົ້າປ່ານະບໍ່? ແມ່ນ ມາແລ້ວ ມາແລ້ວ ອອກມາແລ້ວ ບ່າວອັນນັ້ນ ບ່າວແຊນເວົ້າວ່າ ມາ ມາແລ້ວ ອອກມາແລ້ວ ຈັກເປັນຈັ່ງໃດ ອັນ ເຫັນຄົນຫຼາຍແລ້ວຢ້ານນະກໍໄດ້ ຊື່ຈັ່ງໃດກໍເບີຍບໍ່? ນ້ອງອາເບີຍ ນ້ອງອາເບີຍ ອາເບີຍ ຮູ້ຈັກບໍ່ຈັກ ວ່າເຂົາກໍເບິ່ງໃນຄລິບ ເບິ່ງໃນຄລິບໃຜພໍ່ຕູ້? ຈັກ ເຂົາກໍລືມ ເບິ່ງໃນ ເບິ່ງໃນລົດບໍ່? ໃນຫົວຂໍ້ແລ້ວ ເບິ່ງໃນໂທລະສັບນີ້ ເບິ່ງໃນນີ້ວ່າເພິ່ນຂຶ້ນໄປນັ່ງໃນກົງໄມ້ ມີເຄືອຈານ ນອນຢູ່ເຄືອເລີຍເນາະ ບໍ່ຢ້ານຕົກ ຄັນວ່ານອນຫຼັບແລ້ວເຜີຕົກມາຫັ້ນ ໂອ້ ເຈັບແລ້ວ ເຈັບ ເຮົາວ່າໄດ ຄົນແນວນັ້ນມັນຕ້ອງຄວາມຮູ້ຮອບຕົວ ຄົນເອົາຕົວລອດໄດ້ນັ້ນນະ ສົມມຸດຄືຂ້ອຍເນາະ ຂ້ອຍຢ້ານຕົກ ຂ້ອຍກໍເອົາເຊືອກມັດໄວ້ ລາວມັນບໍ່ໄດ້ມັດເນາະ ມັດ ເວລາຊິເຈົ້າໄປມັນກໍແກ້ ໃຜຊິໄປນອນເບິດຄືນນັ້ນ ມັນພິກມັນກໍຕົກແລ້ວເນາະ ໂອ້ຍ ນອນເດືອຍນອນເລິງຫຼາຍເທື່ອມັນກໍພາດໄດ້ຈັກເທື່ອເນາະ ໂອ້ຍ ຕົກມາຫັ້ນແຂ້ງຫັກຂາຫັກ ບັດປ້າໂທ້ແຮງຕື່ມ ເດລະມາແລ້ວສາວວົງ ບໍ່ ແຕ່ວ່າຕອນນີ້ຫາ ອັນ ທາງເພິ່ນເອົາລົງໄປຝາກໄວ້ໃນຖຽງນາເຂົາເຈົ້າແລ້ວ ລາວຢ່ານອນຫັ້ນແລ້ວ ເພາະວ່າຊິຫາຊື້ດິນຊື້ດອນໃຫ້ລາວດຽວນີ້ນະ ມີຫຍັງ ມີຫຍັງບໍ່ຄຳໄພເຫຍນະ ກົງໄມ້ ຫາຊື້ດິນຊື້ດອນໃຫ້ລາວ ກະໃນໃຈກະຢາກໄດ້ໃຫ້ຢູ່ນອກຫັ້ນແຫຼະ ແຕ່ວ່າຢູ່ນອກມັນກະ ມັນແຄມທາງແດ່ ແຄມທາງແດງແດ່ ກໍຍັງໄຄແດ່ ອັນນີ້ ປາດ ນາທອງ ເຂົາວ່ານາທອງແລ້ວບໍ່ ອາເບີຍ ນາທອງ ບັດນີ້ຢາກມາຢູ່ນຳບ້ານສະໜູນນະ ບ້ານສະໜູນບໍ່ຮັບ ແມ່ນ ວ່າໄດ້ຍິນເພິ່ນເວົ້າ ແມ່ນແຫຼະ ເພາະວ່າເປັນຄົນບໍ່ຢາກອັນນັ້ນປານໃດ ແມ່ນແຫຼະ ເຮົາກະບໍ່ຢາກເວົ້າຫຼາຍຫັ້ນນະ ບໍ່ຢາກເວົ້າຫຼາຍ ເປັນຄົນບໍ່ຢາກ ບໍ່ເຕັມຮ້ອຍປານໃດເນາະ ໜຶ່ງມາກໍບໍ່ເຕັມຮ້ອຍ ສອງມາກໍແບບວ່າຢາກໄວມືແດ່ຈັກໜ້ອຍ ແບບວ່າເດັກນ້ອຍມັນບໍ່ມີຄົນສັ່ງສອນດູແລ ເວົ້າງ່າຍຊະ ບໍ່ມີຜູ້ໃຫຍ່ຄອຍບອກຄອຍສອນເນາະ ແມ່ນ ໆ ມັນກະ ສະບາຍດີ ສະບາຍດີ ເປັນຈັ່ງໃດ ແລ້ວແລ້ວບໍ່ພໍ່ຕູ້ບາດນີ້ ແລ້ວເລີຍນະ 10 ລົດບໍ່ 10 ລົດ ອໍ ພໍແລ້ວ ເອົາມາສອງລົດນີ້ຈົບ 10 ລົດເນາະ ຖ້າເບົາລີພຸ້ນແຫຼະບາດນີ້ ມີແຕ່ຖ້າທາງອ້າຍເພິ່ນມາຈ່າຍເງິນບາດນີ້ເນາະ ມີແຕ່ລໍຖ້າທາງເຂົາເບົາລີນີ້ນະ ຂອງເພິ່ນວ່າຊິມາ ເພິ່ນຍັງບໍ່ທັນມາຮອດ ເພິ່ນນະອອກທີ່ສຸດທ້າຍແດ່ເພິ່ນ ເພິ່ນບໍ່ໄດ້ໂທມາບໍ່? ບໍ່ພະອັນບຸນທະວີ ຍັງ ຍັງ ສາຍໆ ມື້ໃດອັນເພິ່ນຕັ້ງພໍ່ຕູ້ບາດນີ້? ຍັງບໍ່ຮູ້ໃດ ບໍ່ທັນຮູ້ມື້ເນາະ ຍັງບໍ່ຮູ້ນຳເພິ່ນແລ້ວ ຄືວ່າເພິ່ນມັນບໍ່ມີງົບປະມານຊື້ຫີນຊື້ຊາຍບໍ່ ເພິ່ນເວົ້ານະ ຈັງຫວະແຫຼະ ບໍ່ຮູ້ ຄືເຫັນໃນຄລິບເພິ່ນເວົ້າຫັ້ນດອກ ບາງທີມີຜູ້ໃຫຍ່ຢາກສົມທົບເຂົ້າມາເດ້ຊັ້ນເນາະ ແມ່ນ ຄືວ່າທາງອ້າຍເພິ່ນວ່າ ເງິນຈ້າງສ້າງນະມີຢູ່ເພິ່ນວ່າ ເມື່ອມື້ນັ້ນດອກ ອັນເບິ່ງຄລິບ ແລະເງິນ ຊື້ຫີນ ຊື້ຊາຍ ຊື້ເຫຼັກ ຊື້ຫີນຊື້ຊາຍບໍ່ມີເນາະ ຄືວ່າອ້າຍເພິ່ນເວົ້ານະ ຖືວ່າຍັງຫຼາຍຢ່າງເນາະ ຍັງຂາດ ຕະກີ້ເພິ່ນໄລ່ກັບພໍ່ຕູ້ເນາະ ເພິ່ນໃຫ້ພໍ່ຕູ້ໄລ່ເບິ່ງ ມັນເຖິງ 28 ເຊັນ ຄານ ເຫຼັກຫັ້ນມັນ 10 ແມັດ. ເອີ 28 ເຊັນ. ແລ້ວບາດນີ້ນັ້ນ ເພິ່ນວ່າ ປະ ພໍ່ຕູ້ບໍ່ໃສ່ ບໍ່ໃສ່ອັນເສົາລະສີ່ກໍຢ່ານະ ໃສ່ເສົາລະສອງ ກໍໃສ່ເສົາລະສອງກໍ 14 ເຊັນ. ຂອງຫັກອອກ 24 ອັນ 28 ຫັກອອກອັນ ຫັກອອກເຄິ່ງໜຶ່ງນັ້ນ ຈັກວ່າ ໂດຍ ມັນກໍຍັງແຕ່ 14 ເຂົາກໍສອດແບບນີ້ເດ້. ເພິ່ນວ່າຊິໃສ່ ເພິ່ນວ່າຊິໃສ່ແນວນີ້ນະ ທຳມະດາຄານມັນເປັນແນວນີ້ເນາະ ຮູຄານເນາະ ບໍ່ເທົ່າຊີ້ນະ ແຕ່ວ່າເພິ່ນວ່າບໍ່ໃຫ້ໃສ່ເບິດສີ່ຮູ. ເພິ່ນໃຫ້ໃສ່ສາມບໍ່? ເພິ່ນຈະໃຫ້ໃສ່ສອງ ໃສ່ໂຕນີ້ກັບໂຕນີ້ລະຢ່າ ປະສອງອັນ. ມັນກໍຊິແໜ້ນຢູ່ບໍ່ເນາະ? ເອົາ ຈັງຫວະ ເພິ່ນວ່າອີງໃສ່ ອີງໃສ່ງົບປະມານບໍ່? ເອີ ຕາມງົບເນາະພີ່ນ້ອງ ງົບປະມານບໍ່ມີ. ຄັນວ່າຊິເຮັດ ງົບປະມານຍັງບໍ່ຫຼາຍເນາະ ຖ້າວ່າມີຜູ້ໃຫຍ່ໃຈດີຢາກສົມທົບທຶນມາ ເອີ ຊ່ວຍກະສາມາດໄດ້ ສົມທົບທຶນໄດ້ພີ່ນ້ອງເອີຍ. ເອີ ອັນນີ້ທຳມະດາຮູຄານມັນຕ້ອງມີສີ່ຮູ. ແມ່ນ ຄານມັນຢູ່ນີ້ ເພິ່ນຊິໃສ່ແມ່ນເອົາແຕ່ສອງ ເພິ່ນໃສ່ແບບຊີ້ບໍ່? ເອີ ໃສ່ສອງຮູ ເດ້ ຮູຄານ. ຄັນໃສ່ສາມນີ້ກະຍັງໄຄຢູ່ເດ້ເນາະ. ໃສ່ສາມກໍຍັງດີກວ່າໃສ່ສອງ. ແມ່ນ ເພາະວ່າມັນຈະເປັນສາມຫຼ່ຽມເດ້ ມັນຈະເປັນສາມແຈ. ເອົາ ສາມຄົນກໍໄຄກວ່າສອງຄົນ. ແມ່ນ ຄວາມແຮງມັນ ຄວາມແຮງ ເອີ ມັນກໍຕ້ອງຫຼາຍກວ່າສອງຢູ່ແລ້ວ. ເອົາແລ້ວ ຄັນໃສ່ສີ່ນີ້ດີກວ່າໃສ່ສາມ ເພາະວ່າເປັນຄູ່ເນາະ. ເຕັມມາດຕະຖານເລີຍ. ແມ່ນ ເຕັມ ເພິ່ນກໍໜ້າຊິໃສ່ຄົບຫັ້ນແລ້ວ. ບໍ່ ເພິ່ນວ່າງົບເຮົາກໍບໍ່ຫຼາຍ. ເດ້ ໄມ້ຕອກຍຶດນີ້ ງົບຕັ້ງບໍ່ຫຼາຍເນາະ. ໄມ້ຕອກຕັດເສົາ ງົບບໍ່ຫຼາຍ ແລ້ວບາດນີ້ມັນຊິໃສ່ເອົາສອງ ສອງກໍສອງ ເພິ່ນວ່າມັນຊິບໍ່ຢູ່ບໍ່ ບໍ່ເຖົ້າຢູ່ ຈັກແຫຼະ ສ່ວນຫຼາຍເຂົາກໍໃສ່ສີ່. ບາລີເພິ່ນເອົາມາຮອດ ມາເພັນ ເພິ່ນອອກມາສວາຍເນາະພີ່ນ້ອງ ທາງອ້າຍເພິ່ນອອກມາສວາຍ ເພິ່ນແລ້ວວຽກແລ້ວງານຫັ້ນແຫຼະ. ໂອ້ ລົດກະດຸດບໍ່ທັນແລ້ວ ຕາຍກ່ອນເນາະ ຕາຍກະຈູດ ສາຍນ້ຳມັນແຕກບໍ່? ເກີດອຸບັດຕິເຫດລະຫວ່າງດຸດດິນນ້ອງບຸນທະວີເນາະພີ່ນ້ອງເນາະ. ດຽວຈະພາພໍ່ແມ່ພີ່ນ້ອງ FC ໄປເບິ່ງທາງນັ້ນພຸ້ນແຫຼະເນາະ. ບໍ່ ນ້ຳກະບົກບໍ່ ໃສ່ໂລດເນາະ ນ້ຳກະເບິດບາດນີ້. ອ້າວ ນ້ຳກະແຫ້ງບາດນີ້ ເອົ້າ ມີແຕ່ໃຊ້ງານເນາະ. ບໍ່ແມ່ນ ບໍ່ແມ່ນ ບໍ່ໄດ້ ມັນໃສ່ກັນ ຄັນເປັນໄປໄດ້ກໍໃສ່ສີ່ແຫຼະ ຈັ່ງຄັກເນາະ ແມ່ນ. ທຳມະດາກໍສີ່ຫັ້ນແຫຼະ. ຖ້າວ່າມີເງິນເນາະພີ່ນ້ອງ ກໍໃສ່ສີ່ ໃສ່ສີ່ເສັ້ນກໍໂອເຄຢູ່ ມາດຕະຖານນະ. ແມ່ນ ອັນນີ້ເຮົາບໍ່ມີເງິນເນາະພີ່ນ້ອງເນາະ ເຮົາກໍບໍ່ວ່າຫຍັງເນາະພີ່ນ້ອງ ເພາະວ່າງົບປະມານກໍງົບປະມານທາງເພິ່ນຫັ້ນນະ. ເຮົາກໍບໍ່ໄດ້ວ່າຫຍັງເນາະພີ່ນ້ອງ ກໍດີໃຈແລ້ວທີ່ເພິ່ນຊ່ວຍເຮົາກໍໄດ້ຊ່ຳນີ້ກໍ ໂອ້ ບຸນແຫຼະ. ສ່ຳໃດກໍເອົາເນາະ. ສ່ຳໃດກໍເອົາແລ້ວ. ໂອ້ ເພິ່ນຫາເງິນໄດ້ຊ່ຳນີ້ກໍບໍ່ແມ່ນຂອງງ່າຍໆເດ້ພີ່ນ້ອງເອີຍ. ເພື່ອຊິຊື້ເສົາຊ່ຳນີ້ກໍຍັງຍາກເລີຍ. ເສົາກໍເສົາໃຫຍ່ ໃສ່ເຫຼັກໃຫຍ່ອີ່ຫຼີເນາະ ນີ້ເນາະ. ເຫຼັກ 10 ຕຸ້ຍບໍ່ໄດ້ນະ. ບາງບ່ອນກໍໃສ່ເຫຼັກນ້ອຍໆໄດ໋. ບາງບ່ອນກໍໃສ່ເຫຼັກ 10 ຈອຍ. ບາງບ່ອນໃສ່ເຫຼັກ 10 ຈອຍ ນີ້ເຫຼັກ 10 ຕຸ້ຍນີ້. ແມ່ນ ນີ້ ຫຼືວ່າເພິ່ນຫັກໄປໃສ່ແຕ່ໃນຫົວມັນບໍ່ ຫຼືວ່າຈັ່ງໃດເດ້ເນາະ? ບໍ່ ເພິ່ນກໍຕ້ອງມັດຂຶ້ນໃນລຸ່ມນີ້ແຫຼະເນາະ. ຈົນວ່າໄປແທງເອົາແຕ່ໃນປາຍມັນ. ແຕ່ໃນປາຍມັນ. ບໍ່ໄປຕັດໃສ່ 2 ແມັດກໍບໍ່ຮູ້ເດ້ເນາະ. ໄປແທງເອົາແຕ່ໃນປາຍມັນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ຫຼາຍກໍໂຈກຄັນ ໃຜເຫັນບ່ອນເພິ່ນຫຼໍ່ ກໍຫຼໍ່ນັ້ນນະ ໃຫ້ບໍ່ເອົານີ້. ກໍປະມານນີ້ນະພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍນະພີ່ນ້ອງ. ບ່າວແອນກໍແວະວຽນເຂົ້າມາອັບເດດນ້ອງເພິ່ນກ່ອນຈະເດີນທາງໄປຫານ້ອງອາເບີຍເພິ່ນຫັ້ນແຫຼະພີ່ນ້ອງ ເພາະວ່າພາລະກິດທາງນັ້ນກໍຍັງບໍ່ທັນຈົບສິ້ນ ເລື່ອງດິນເລື່ອງດອນກັບເພິ່ນນັ້ນແຫຼະ ກໍຍັງວຸ່ນວາຍຢູ່ວ່າຈັກຊິເອົາຈັ່ງໃດ. ຫຼັງຈາກ FC ເພິ່ນກໍຄອມເມັນມາຫຼາຍວ່າ ຫຼັງຈາກທີ່ຊ່ອຍນ້ອງກໍຢາກໃຫ້ອອກມາແຕ່ປ່າແຕ່ດອນຊະວ່າ ຄັນຊ່ອຍແລ້ວກໍຍັງຢູ່ດອນກໍຄືເກົ່າ ເພິ່ນວ່າເນາະພີ່ນ້ອງ. ແມ່ນ ນ້ອງອາເບີຍນີ້ແຫຼະ ກໍເລີຍຢາກໃຫ້ເອົາອອກມາຢູ່ຕິດຖະໜົນແດງຢູ່ຂ້າງນອກ ເພາະວ່າທາງປ່ຽວແຮງ ເຂົ້າໄປຈັ່ງໂຈນຕີໜ້າຜາກ ທຸບຫົວຕາຍເຂົາຫຼໍ່ ພວກເຂົາໄປຊ່ອຍເນາະພີ່ນ້ອງ. ທາງຄືທາງອອກນານີ້ແຫຼະ ໂທ້ ປ່ຽວຂະໜາດ ອີກຢ່າງກໍບໍ່ແມ່ນເຂດເຮົາ ກໍຢ້ານແຫຼະເນາະພີ່ນ້ອງ ເພາະອີກຢ່າງມັນກະ ທາງນັ້ນກໍເປັນລາວສູງແດ່ເນາະພີ່ນ້ອງ. ຄັນເວົ້າໄປກໍຈະໜ້ອຍເວົ້າໃສ່ເພິ່ນອີກເນາະພີ່ນ້ອງເນາະ. ລາວເທິງ. ໂອເຄ ຖ້າຊັ້ນກໍຂໍຈົບຄລິບກ່ອນເນາະພີ່ນ້ອງ. ຄລິບໜ້າຈັ່ງພໍ້ກັນ. ເອົາ ສະບາຍດີບຸນທະວີ. ສະບາຍດີ. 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 ເປັນລາວເທິງບໍ່ໄດ້ ເປັນລາວເທິງ.